ສະບາຍດີທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ນ້ຳຕົກຕາດຫຼີພີ ຫຼືວ່ານ້ຳຕົກຕາດສົມພາມິດນັ້ນເອງພີ່ນ້ອງ, ຢູ່ທີ່ດອນຄອນ. ຊ່ວງນີ້ບັນຍາກາດກໍຖືວ່າຍັງສວຍງາມຢູ່ເນາະ, ນ້ຳກຳລັງຂຶ້ນພີ່ນ້ອງ. ເຖິງວ່ານ້ຳຈະບໍ່ຫຼາຍປານໃດ ແຕ່ກະເລີ່ມຂຶ້ນລະ ເພາະວ່າກະເລີ່ມເຂົ້າໜ້າຝົນແລ້ວພີ່ນ້ອງເອີຍ. ຈຸດນີ້ຖືວ່າເປັນຈຸດເຮົາເຂົ້າມາທຳອິດ ແລ້ວກະຈະເຫັນເປັນຈຸດທຳອິດເນາະ ຢູ່ຫົວນ້ຳຕົກເລີຍ. ທາງລຸ່ມພຸ້ນກະຈະບໍ່ເຫັນດີປານໃດ ຈະບັງທາງນັ້ນເນາະ. ຖ້າເຮົາຍ່າງລົງໄປຢູ່ລຸ່ມພຸ້ນຕື່ມໜ້ອຍໜຶ່ງ ກະຈະເຫັນດີກວ່ານີ້. ແລ້ວກະມີເປັນສະລິງເນາະ ເປັນຊິບລາຍ ສາມາດຂີ່ສະລິງຂ້າມຈຸດນ້ຳຕົກນີ້ ແລ້ວກະມີຂົວ ເປັນຂົວລອຍຟ້າໃຫ້ຍ່າງຂ້າມນ້ຳຕົກນີ້ເຊັ່ນກັນເນາະ, ແຕ່ວ່າໜ້າຈະໄດ້ຈ່າຍຕ່າງຫາກພີ່ນ້ອງ, ໜ້າຈະໄດ້ຈ່າຍຄ່າບໍລິການຕ່າງຫາກ. ແຕ່ວ່າສຳລັບການເຂົ້າມາຊົມນ້ຳຕົກຕາດແຫ່ງນີ້ ກໍຄືສຳລັບຄົນລາວເຮົາແມ່ນບໍ່ໄດ້ເສຍຄ່າເຂົ້າມາ, ແຕ່ວ່າຕ້ອງມີເອກະສານຢັ້ງຢືນວ່າແມ່ນຄົນລາວ ຫຼືວ່າຈະເປັນບັດປະຈຳຕົວ ຫຼື ປຶ້ມສຳມະໂນຄົວກໍໄດ້ເຊັ່ນກັນພີ່ນ້ອງ. ຈຸດນີ້ຖ້າໄປຢູ່ທາງລຸ່ມພຸ້ນເບິ່ງຈະເຫັນງາມສົມຄວນ ແລ້ວກະນ້ຳໄຫຼແຮງອີກ. ສາຍຢູ່ທາງເທິງນີ້ເປັນສາຍສະລິງ ຫຼືວ່າຊິບລາຍ ສາມາດຂີ່ຂ້າມນ້ຳຕົກຕາດແຫ່ງນີ້ໄປອີກຟາກເນາະ. ຖ້າເປັນຊ່ວງລະດູຝົນແທ້ໆ ຊ່ວງນ້ຳຫຼາຍແທ້ໆ ເຂດນີ້ກໍຈະເຕັມໄປດ້ວຍນ້ຳເລີຍແຫຼະພີ່ນ້ອງ. ແຕ່ວ່າຕອນນີ້ນ້ຳກໍແຫ້ງພໍສົມຄວນ ເນື່ອງຈາກວ່າຊ່ວງນີ້ເປັນຊ່ວງທີ່ໝົດລະດູການທ່ອງທ່ຽວເນາະ ເປັນໂລຊີຊັນ ຊິເຂົ້າໜ້າຝົນແລ້ວ ກໍເລີຍວ່າບໍ່ເຫັນນັກທ່ອງທ່ຽວຫຼາຍປານໃດ ກໍຈະງຽບສະຫງົບແດ່. ດຽວອຸ່ນໃຈອອກຈາກນີ້ຈະພາລົງໄປລຸ່ມພີ່ນ້ອງ ໄປເບິ່ງຢູ່ຊັ້ນລຸ່ມ. ເຮົາຈະຍ່າງເຂົ້າໄປລຸ່ມພຸ້ນ ໄປເບິ່ງຢູ່ທາງລຸ່ມນີ້ ຈະໄດ້ວິວ ແລ້ວກໍບັນຍາກາດງາມກວ່ານີ້ອີກຕື່ມ. ໄປ. ຄວາມຈິງແຕ່ກ່ອນຈຸດນີ້ກໍເປັນຮ້ານອາຫານ ແຕ່ວ່າບໍ່ແນ່ໃຈວ່າຕອນນີ້ບໍ່ເປີດຄືນເນາະ. ໜ້າຈະແມ່ນກ່ຽວກັບການທ່ອງທ່ຽວນີ້ແຫຼະພີ່ນ້ອງ, ນັກທ່ອງທ່ຽວບໍ່ຫຼາຍ. ແຕ່ວ່າເພິ່ນກໍຈະມີຮ້ານນ້ອຍໆ, ຕອນນີ້ມີຮ້ານບໍລິການເຄື່ອງດື່ມ, ໜ້າຈະມີອາຫານແດ່ເນາະ, ຕິດກັບຫົວຕາດນີ້ເລີຍ. ໄປ ອຸ່ນໃຈຈະພາໄປເບິ່ງຈຸດລຸ່ມພຸ້ນຕື່ມ ເພາະວ່າຢູ່ທາງລຸ່ມພຸ້ນສາມາດເບິ່ງເຫັນດີກວ່າພີ່ນ້ອງ ແລ້ວກໍຈະໄດ້ວິວງາມກວ່າຢູ່ເທິງພີ້. ຢູ່ທີ່ຫຼີພີເນາະ, ນ້ຳຕົກຕາດຫຼີພີນີ້ກໍຖືວ່າເປັນຈຸດຫຼັກໆທີ່ນັກທ່ອງທ່ຽວເຂົ້າມາເກາະ ຫຼືວ່າມາດອນຄອນນີ້ ກໍຈະມາທ່ຽວຈຸດນີ້. ກໍຈະມີຫໍ ມີສານຢູ່ນີ້. ຖ້ານ້ຳຫຼາຍກວ່ານີ້ ໂອ້ຍ ໄດ້ຍິນສຽງດັງກ້ອງໄກເລີຍລະພີ່ນ້ອງ. ຂະໜາດວ່າຕອນນີ້ກໍຍັງໄດ້ຍິນສຽງນ້ຳຕົກແຮງພໍສົມຄວນ. ນີ້ເລີຍ ນ້ຳຕົກຕາດສົມພາມິດ ຫຼືວ່າຫຼີພີ. ວ້າວ ເປັນແຕ່ຫີນພີ່ນ້ອງ, ຫີນໃຫຍ່ ຫີນຫຼາຍ. ຄວາມຈິງແລ້ວເຂດນີ້ກະມີຈຸດທີ່ວ່າເພິ່ນມາເອົາປາເນາະ, ມີກັບດັກປາເຊັ່ນກັນ. ແລ້ວກໍຍັງສາມາດຍ່າງລຽບແຄມນ້ຳນີ້ໄປເນາະ ເບິ່ງວິວໄປເລື້ອຍໆ ພີ່ນ້ອງ. ດຽວຈະພາລົງໄປຈົນສຸດໃຕ້ພຸ້ນນະ. ຈຸດນີ້ກໍຖືວ່າເປັນອີກຈຸດໜຶ່ງເນາະ ທີ່ສາມາດເຫັນນ້ຳຕົກແຫ່ງນີ້ໄດ້ແບບເກືອບເຕັມມຸມນະ ສະເພາະຈຸດນີ້. ແຕ່ນ້ຳຕົກຕາດຫຼີຜີແຫ່ງນີ້ ຫຼືວ່ານ້ຳຕົກຕາດສົມພາມິດແຫ່ງນີ້ ກໍມີຫຼາຍຈຸດຫຼາຍມຸມ. ເມື່ອກີ້ເຮົາຢູ່ເທິງຫັ້ນພີ່ນ້ອງ ຢູ່ເທິງຫັ້ນ. ດຽວອຸ່ນໃຈຈະພາຍ່າງລົງໄປໃຕ້ພຸ້ນຕື່ມບາດໜຶ່ງເນາະ ໄປເບິ່ງຢູ່ລຸ່ມພຸ້ນຕື່ມບາດໜຶ່ງພີ່ນ້ອງ. ລຸ່ມພຸ້ນກໍສາມາດເບິ່ງວິວໄດ້ດີເຊັ່ນກັນ. ລົງມາຈຸດນີ້ກໍສາມາດລົງໄປໃກ້ກັບນ້ຳຕົກຕື່ມ. ດຽວລົງໄປໄດ້ຕື່ມບໍ່ນີ້? ແຕ່ວ່າຕ້ອງໄດ້ລະວັງເນາະ ຕ້ອງໄດ້ລະວັງ ອາດເປັນອັນຕະລາຍໄດ້ພີ່ນ້ອງ. ຕອນນີ້ກໍຖືວ່າເຂົ້າມາໃກ້ເລີຍ ສະເພາະມຸມນີ້ເນາະ ເພາະວ່ານ້ຳຕົກແຫ່ງນີ້ມີຫຼາຍມຸມພີ່ນ້ອງ. ຖ້າໃຜບໍ່ອັນນັ້ນກໍຕ້ອງໄດ້ລະວັງໜ້ອຍໜຶ່ງເນາະ ຫ້າມລົງມາຈຸດນີ້. ຖ້າຜູ້ໃດຄິດວ່າຕົນເອງບໍ່ເໝາະສົມສຳລັບຈຸດນີ້ພີ່ນ້ອງ ເພາະວ່າອາດຈະຕົກລົງໄດ້. ວ້າວ ມາຢູ່ມໍ່ແບບນີ້ເບິ່ງນີ້ຖືວ່າໃຫຍ່ໂຕອະລັງການງານສ້າງພີ່ນ້ອງ. ແລ້ວກໍຈະມີຂົວລອຍຟ້າ ສາມາດຍ່າງຂ້າມໄປແຕ່ລະເກາະ ແຕ່ລະເກາະ. ເທົ່າທີ່ອຸ່ນໃຈເຄີຍຍ່າງຂ້າມໄປ ກໍຄືຍ່າງໄປສຸດພຸ້ນ ຈະມີຈຸດໜຶ່ງທີ່ສາມາດເບິ່ງບ່ອນນ້ຳຕົກແຫ້ງໆໄດ້ ກໍຄ້າຍໆຄືກັບຈຸດນີ້ແຫຼະພີ່ນ້ອງ. ຖ້າເປັນຊ່ວງຝົນນີ້ ຄັກສຸດເລີຍ. ດຽວຈະພາຍ່າງໄປຕື່ມພີ່ນ້ອງ ລົງໄປຕື່ມໜ້ອຍໜຶ່ງເນາະ. ມຸມນີ້ກໍຖືວ່າເປັນອີກມຸມໜຶ່ງພີ່ນ້ອງ ກໍແມ່ນນ້ຳຕົກບ່ອນດຽວຈຸດດຽວເມື່ອກີ້ນີ້ເນາະ. ແຕ່ວ່າຕອນນີ້ອຸ່ນໃຈເຂົ້າມາໃກ້ຕື່ມ ກໍຖືວ່ານ້ຳໄຫຼແຮງເລີຍລະ. ແລ້ວກໍຍັງມີຂົວລອຍຟ້າຂ້າມອີກຕື່ມເນາະ. ໂອເຄ ຍ່າງລົງໄປຕື່ມໜ້ອຍໜຶ່ງພີ່ນ້ອງ. ກໍສາມາດຍ່າງລຽບແຄມນ້ຳມາ. ເຂດນີ້ກໍມີທາງລົງ ແຕ່ວ່າເພິ່ນຫ້າມເຂົ້າເດັດຂາດ ອັນຕະລາຍພີ່ນ້ອງ. ຖ້າຕົກລົງໄປກໍຖືວ່າເປັນອັນຕະລາຍຕໍ່ຊີວິດແນ່ນອນ. ແລ້ວກໍມີທາງຍ່າງໄປເລື້ອຍໆ ໄປຈຸດທີ່ວ່າ ຖ້າໃຜຕ້ອງການຍ່າງຂ້າມຂົວລອຍຟ້າເນາະ ກໍສາມາດໄປຂຶ້ນຢູ່ທາງໜ້າໄດ້ເລີຍ. ແຕ່ວ່າຄືອຸ່ນໃຈເວົ້າໄປ ກໍຕ້ອງໄດ້ຈ່າຍເພີ່ມເນາະ ຄ່າບໍລິການ. ເຂດນີ້ເພິ່ນກໍສາມາດຫາປາໄດ້ພີ່ນ້ອງ. ກໍມີຊາວບ້ານຢູ່ນີ້ເພິ່ນໃສ່ ຫວ່ານແຫ ໃສ່ມອງຢູ່ເຂດນີ້ໄດ້ເຊັ່ນກັນ. ຈຸດນີ້ກໍງາມເດີພີ່ນ້ອງ. ຈຸດນີ້ຖືວ່າເຂົ້າມາທາງໜ້າຕື່ມນະ. ຖືວ່າເຫັນແບບນີ້ ນ້ຳຍັງແຫ້ງຢູ່ພີ່ນ້ອງເອີຍ. ແລ້ວກໍມີເປັນຈຸດເປັນຈຸດທີ່ວ່າເປີດແບບນີ້ ສາມາດເຫັນນ້ຳຕົກແບບນີ້ໄປເນາະ. ສ່ວນໃຫຍ່ຄັນຖ້າຫາກວ່າມາແຕ່ເຂດນີ້ກໍຈະໄດ້ແຕ່ມຸມສະເພາະຈຸດນີ້ ແຕ່ວ່າຖ້າທ່ານໃດຢາກເຫັນຕື່ມ ກວ້າງໄປຕື່ມ ກໍສາມາດຍ່າງຂ້າມຂົວລອຍຟ້າໄປ. ລອງໄປເຊັກເບິ່ງວ່າລາຄາຍ່າງຂ້າມຂົວລອຍຟ້າຫັ້ນເພິ່ນໄລ່ແນວໃດພີ່ນ້ອງ. ຢູ່ຈຸດນີ້ເລີຍ ແລ້ວກະສາມາດຂີ່ສະລິງເນາະ ຫຼືວ່າເປັນຊິບລາຍ ອອກຈາກນີ້ໄປໄດ້ເຊັ່ນກັນ. ຖ້າຫາກວ່າຊິຂີ່ສະລິງໄປ ແລ້ວກະຫຼັງຈາກນັ້ນກະໜ້າຈະຍ່າງຂ້າມຂົວມາພີ່ນ້ອງ ເປັນຂົວລອຍຟ້າຢູ່ຈຸດນີ້. ຈຸດນີ້ກະໄດ້ເຊັ່ນກັນເນາະ. ມຸມນີ້ຖືວ່າເປັນມຸມສຸດທ້າຍຂອງນ້ຳຕົກຈຸດນີ້ລະພີ່ນ້ອງ. ສາມາດເບິ່ງເຫັນກວ້າງພໍສົມຄວນ ແຕ່ວ່າຫີນຜາເຂດນີ້ຈະຄົມແຫຼມ ຕ້ອງໄດ້ລະວັງພີ່ນ້ອງ. ນີ້ເລີຍ ໄດ້ມຸມກວ້າງແບບນີ້ເລີຍ. ສຳລັບຂົວລອຍຟ້າກໍຈະຂ້າມໄປພຸ້ນເນາະ ແລ້ວກໍຍາວໄປຕື່ມ ກໍຖືວ່າຍາວພໍສົມຄວນ. ໄດ້ເຫັນແບບເຕັມໆເລີຍພີ່ນ້ອງເອີຍ ຢູ່ຈຸດນີ້ ຖືວ່າ ຄັນຖ້ານ້ຳຫຼາຍເນາະ ນ້ຳໂຕນລົງຜານີ້ເຕັມໆນີ້ອາດຈະແຮງພໍສົມຄວນ ເພາະວ່າປົກກະຕິແລ້ວຊ່ວງລະດູຝົນນ້ຳອາດຈະຖ້ວມຮອດຊັ້ນເທິງນັ້ນເນາະ. ໂອເຄ ກໍຊິປະມານນີ້ ສຳລັບຈຸດນີ້ ແຕ່ອຸ່ນໃຈຈະຂຶ້ນໄປຖາມເບິ່ງວ່າ ຄ່າບໍລິການຍ່າງຂ້າມຂົວລອຍຟ້ານີ້ເທົ່າໃດ? ການຍ່າງຂ້າມຂົວລອຍຟ້າກໍຄືຄົນໜຶ່ງ 250,000 ກີບ ແລ້ວກະຂີ່ສະລິງຄົນໜຶ່ງ 700,000 ກີບພີ່ນ້ອງ. ກະຊິປະມານນັ້ນ ກະປະມານນີ້ພີ່ນ້ອງ. ນ້ຳຕົກຕາດສົມພະມິດ ຫຼືວ່າຫຼີພີນັ້ນເອງເນາະ ຢູ່ທີ່ດອນຄອນ. ກະຈັ່ງໃດກະຄືເກົ່າພີ່ນ້ອງ ສຳລັບຄລິບນີ້ຊິຂໍຈົບໄວ້ພຽງສ່ຳນີ້ເນາະ. ກະເຊັ່ນເກົ່າເຊັ່ນເດີມ ຂອບໃຈທຸກໆຄົນ ທຸກໆທ່ານທີ່ເຂົ້າມາຕິດຕາມຮັບຊົມພີ່ນ້ອງ. ກະຫວັງວ່າຖ້າທ່ານໃດເຂົ້າມາແລ້ວ ກະຢ່າລືມເຂົ້າໄປໃຫ້ກຳລັງໃຈອຸ່ນໃຈເນາະ ໂດຍການກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ມີກຳລັງໃຈໄດ້ເຮັດຄລິບຕໍ່ໄປພີ່ນ້ອງ. ເຈີກັນຄລິບຕໍ່ໄປ ສຳລັບຄລິບນີ້ ຂໍລາທ່ານຜູ້ຊົມໄປສ່ຳນີ້. ສະບາຍດີພີ່ນ້ອງ.